ເອົາ ກາບສະບາຍດີພໍ່ແມ່ພີ່ນ້ອງເບິດທຸກຄູ່ທຸກຄົນເນາະ. ມື້ນີ້ຊິພາພີ່ນ້ອງມາເບິ່ງບັນຍາກາດຫຼັງຝົນຕົກພີ່ນ້ອງເອີຍ. ບັນຍາກາດຫຼັງຝົນຕົກເນາະ ຢູ່ພາຍໃນເຮືອນຂອງຂ້ອຍເອງນີ້ແຫຼະພີ່ນ້ອງເອີຍ. ຫຼັງຈາກທີ່ຝົນຕົກກໍເດີ່ນບ້ານເດີ່ນເຮືອນເຮົາກໍເປື້ອນພີ່ນ້ອງເອີຍ. ເສັ້ນຖອກເສັ້ນທາງກໍເປື້ອນ. ອັນນີ້ກໍຄືຕົ້ນບອນສີເຮົາພີ່ນ້ອງນີ້ ຢູ່ພາຍໃນເຮືອນຂອງຂ້ອຍເອງແຫຼະ. ເບິ່ງພີ່ນ້ອງ ພາບບັນຍາກາດຫຼັງຝົນຕົກ. ອັນນັ້ນຄືເສັ້ນທາງເນາະ ເສັ້ນທາງພາຍໃນບ້ານເຮົາ. ເລາະເບິ່ງພາບບັນຍາກາດພາຍໃນເຮືອນຂອງຂ້ອຍເອງພີ່ນ້ອງ. ມື້ນີ້ບໍ່ໄດ້ໄປທາງໃດເນາະ ບໍ່ໄດ້ໄປຫາຖ່າຍຄອກຖ່າຍຄລິບຢູ່ໃສພີ່ນ້ອງເອີຍ. ອັນນີ້ກໍຄືຕົ້ນໝາກມ່ວງເຮົາ ອັນນີ້ກໍໄດ້ເນາະ ຕົ້ນໝາກມ່ວງໂຕ້ນ ອັນນີ້ພີ່ນ້ອງເອີຍ. ເບິ່ງພຸ້ນນະ ດົກພໍສົມຄວນຢູ່ເດ້ພີ່ນ້ອງເອີຍ ຕົ້ນໝາກມ່ວງນີ້ເນາະ. ດຽວຊິພາເລາະໄປເບິ່ງທາງນັ້ນບາດນີ້. ເບິ່ງທາງດ້ານນີ້ພີ່ນ້ອງ ເບິ່ງພຸ້ນນະ ຫຼັງຝົນຕົກ ເປັດນ້ອຍຫຼິ້ນນ້ຳ. ຝົນຕົກມາໃນບ້ານເຮົານີ້ກໍປະມານນີ້ແຫຼະພີ່ນ້ອງເອີຍ ເດີ່ນບ້ານເດີ່ນເຮືອນເຮົານີ້ເນາະ ມີແຕ່ບວກແຕ່ໜອງພີ່ນ້ອງເອີຍ ຄືທີ່ເຮົາເຫັນນີ້ແຫຼະ. ເປັດນ້ອຍຈົນໄດ້ລອຍລົງໄປຫຼິ້ນວ່າຊັ້ນເຖາະ ຈັກສ່ຳໃດພີ່ນ້ອງເອີຍ. ອັນນັ້ນກໍຕົ້ນທ່ອມເຮົາພີ່ນ້ອງ ອັນນີ້ ຝົນຫາກໍຕົກຢາໃໝ່ໆ ພີ່ນ້ອງ ຟ້າຍັງຮ້ອງຄຶມໆຢູ່. ຕົ້ນກະທ່ອມເຮົາພີ່ນ້ອງ ດຽວຊິພາມາເລາະເບິ່ງທາງນີ້ອີກ. ມາເລາະເບິ່ງທາງນີ້ພີ່ນ້ອງ ອັນນີ້ກໍຕົ້ນທ່ອມຄືກັນ ນີ້ກໍໄດ້ເນາະ ກຳລັງງາມພີ່ນ້ອງ ຫາກໍໃສ່ປຸຍ. ຕົ້ນກະທ່ອມ ກະທ່ອມເຮົາ ບັນຍາກາດຈັ່ງຊີ້ມັນມືດພີ່ນ້ອງເອີຍ ມັນບໍ່ຄ່ອຍມີແສງເນາະ ມືດຟ້າມືດຝົນ. ອັນນີ້ກະທ່ອມອີກພີ່ນ້ອງເອີຍ ດຽວເຮົາຊິພາໄປເລາະເບິ່ງເທິງໆບາດນີ້ ໄປເບິ່ງທາງດ້ານເທິງວ່າຊິມີຫຍັງແດ່ເນາະ. ນີ້ຄືພາບເຮືອນຂອງເຮົາເອງພີ່ນ້ອງເອີຍ. ອັນນີ້ກໍຊິເປັນຜັກບົ່ວ ປູກໄວ້ ປູກໄວ້ໃນເຮືອນພໍໄດ້ກິນພີ່ນ້ອງ. ອັນນີ້ຜັກບົ່ວເຮົາ ເລາະມາເບິ່ງທາງດ້ານນີ້ພີ່ນ້ອງ ມາທາງດ້ານນີ້ເນາະ ກໍຊິມີ ອັນນີ້ຄືທ່ອມພີ່ນ້ອງ ສ່ວນທາງດ້ານຫຼັງອັນນັ້ນຄືຕົ້ນມະກູດເນາະ. ອັນນີ້ກໍໝາກມ່ວງພີ່ນ້ອງ ດົກຄັກ ຕົ້ນໝາກມ່ວງເຮົາກໍໄດ້ ກຳລັງໃຫຍ່ ກຳລັງໃຫຍ່ ມີແຕ່ໜ່ວຍໃຫຍ່ໆ ພີ່ນ້ອງເອີຍ. ສ່ວນອັນນັ້ນກໍທ່ອມອີກພີ່ນ້ອງ ອັນນີ້ກໍໄດ້ ຕົ້ນກະທ່ອມເຮົາອັນນີ້. ສ່ວນຕົ້ນນີ້ຄືຕົ້ນທ່ອມອີກພີ່ນ້ອງເອີຍ. ອັນນີ້ແຫຼະພີ່ນ້ອງ ຄືພາບບັນຍາກາດຫຼັງຝົນຕົກເນາະ ຢູ່ທີ່ບ້ານເຮົາພີ່ນ້ອງເອີຍ. ບັນຍາກາດດີໆ.